ນິທານເລື່ອງ ກັນຍາມີເພື່ອນໃໝ່. ລຸງຕຸ້ຍຫຼໍ່ເປັນຄົນຊົນເຜົ່າມົ້ງ. ລຸງຕຸ້ຍຫຼໍ່ໄດ້ເຊີນພໍ່ຄູນໄປຫຼິ້ນບຸນກິນຈຽງຊົນເຜົ່າມົ້ງນຳກັນ. ກັນຍາຮູ້ສຶກດີໃຈ ເພາະນີ້ແມ່ນຄັ້ງທຳອິດທີ່ໄດ້ໄປບຸນກິນຈຽງ. ກັນຍາຮູ້ສຶກສົນໃຈບຸນຄັ້ງນີ້ເປັນພິເສດ. ເມື່ອຮອດມື້ງານບຸນກິນຈຽງ, ທຸກຄົນກໍໄດ້ພາກັນມາຢາມບ້ານຂອງລຸງຕຸ້ຍຫຼໍ່. ລຸງຕຸ້ຍຫຼໍ່ມີລູກສາວຄົນໜຶ່ງ ອາຍຸເທົ່າກັນກັບກັນຍາ, ລູກສາວຂອງລຸງຕຸ້ຍຫຼໍ່ ມີຊື່ວ່ານາງໄມຫຼໍ່. ໄມຫຼໍ່ເປັນຄົນສູງ, ຂາວ ແລະ ເປັນຕາໜ້າຮັກ. ໄມຫຼໍ່ຊວນກັນຍາປ່ຽນເຄື່ອງນຸ່ງ ໃສ່ຊຸດຊົນເຜົ່າເພື່ອຮ່ວມສະຫຼອງບຸນກິນຈຽງ. ໄມຫຼໍ່ຊວນກັນຍາໄປຫຼິ້ນງານບຸນກິນຈຽງທີ່ຈັດຂຶ້ນຢູ່ເດີ່ນບ້ານ. ໄມຫຼໍ່ຮູ້ສຶກສຸກໃຈທີ່ໄດ້ພາກັນຍາມາຫຼິ້ນງານບຸນນຳກັນ. ໄມຫຼໍ່ ແລະ ກັນຍາໄປຊື້ໝາກປຸມເປົ້າມາຫຼິ້ນນຳກັນ. ຢູ່ທີ່ນັ້ນມີເດັກນ້ອຍຕຸ້ຍອຸ້ຍລຸ້ຍ ໃສ່ຊຸດສີດຳນັ່ງຫຼິ້ນຢູ່ຕັ່ງ. ມາຮອດຈຸດຫຼິ້ນໝາກຄອນ, ກັນຍາກໍຢຸດເບິ່ງດ້ວຍຄວາມສົນໃຈ. ໄມຫຼໍ່ກໍເລີຍຊວນກັນຍາເຂົ້າໄປຫຼິ້ນນຳກັນ. ໄມຫຼໍ່ພາກັນຍາລອງຮ່ວມໂຍນຫຼິ້ນໝາກຄອນນຳທຸກຄົນ. ກັນຍາຮູ້ສຶກສະໜຸກສະໜານກັບການຫຼິ້ນໝາກຄອນຫຼາຍ. ກັນຍາຮູ້ສຶກຂອບໃຈໄມຫຼໍ່ທີ່ພາກັນຍາເລາະບຸນກິນຈຽງ ທີ່ມີຄວາມແຕກຕ່າງຈາກບຸນປະເພນີຂອງຊົນເຜົ່າລາວລຸ່ມ. ຢູ່ຈຸດສູນກາງຂອງງານມີຄົນຈຳນວນຫຼາຍ. ໄມຫຼໍ່ບອກວ່າເຂົາເຈົ້າຊຸມກັນເບິ່ງການແຂ່ງຂັນໂຍນໝາກຂ່າງ. ກັນຍາລອງໝູນໝາກຂ່າງກໍມ່ວນດີ. ໄມຫຼໍ່ ແລະ ກັນຍາໄດ້ສັນຍາຜູກມິດ ເປັນໝູ່ຮັກແພງກັນຕະຫຼອດໄປ. ກັນຍາຂອບໃຈ ແລະ ຄອບອຳລາລຸງຕຸ້ຍຫຼໍ່, ງານບຸນກິນຈຽງປີໜ້າ ກັນຍາຈະມາຫາໃໝ່. ຄຳຖາມ ໜຶ່ງ ລຸງຕຸ້ຍຫຼໍ່ເຊີນພໍ່ຄູນໄປໃສ? ສອງ ລູກສາວລຸງຕຸ້ຍຫຼໍ່ຊື່ຫຍັງ? ສາມ ກັນຍາປ່ຽນເຄື່ອງນຸ່ງໃສ່ຊຸດຫຍັງ? ສີ່ ກັນຍາຊື້ໝາກປຸມເປົ້າສີຫຍັງ? ຫ້າ ກັນຍາຮ່ວມຫຼິ້ນກິດຈະກຳຫຍັງແດ່ໃນງານບຸນກິນຈຽງ?